ເຈົ້າ ສະບາຍດີ ທ່ານຜູ້ຊົມ ທ່ານຜູ້ຟັງ ຜູ້ຕິດຕາມໃນແອັບລາວເຮລທີ່ເຄົາລົບ ແລະ ນັບຖືສູງ. ໂດຍປົກກະຕິທ່ານໝໍກໍໄດ້ແນະນຳຫຼາຍພະຍາດກ່ຽວກັບພະຍາດຂອງກຸ່ມຜູ້ມີອາຍຸສູງໄປແລ້ວ. ມື້ນີ້ກໍສືບຕໍ່ໃນບາງພະຍາດທີ່ມັກພົບຂອງກຸ່ມຜູ້ມີອາຍຸສູງ ກ່ຽວກັບການຄວາມຜິດປົກກະຕິກ່ຽວກັບລະບົບຂັບຍ່ອຍທົ່ວໄປໃນກຸ່ມຜູ້ສູງອາຍຸ. ກໍຄືພວກເຮົາຮູ້ວ່າອາຍຸຍິ່ງສູງເທົ່າໃດ ລະບົບຍ່ອຍອາຫານມັນຈະມີການບົກຜ່ອງ ແລະ ອ່ອນຕົວລົງ. ແລະ ຄວາມປົກກະຕິເຫຼົ່ານັ້ນ ອາດຈະເປັນພະຍາດກໍເປັນໄດ້ ອາດຈະເປັນສະລີລະ, ແຕ່ວ່າໜ້າທີ່ຄວນເອົາໃຈໃສ່ກໍຄືຄວາມລະມັດລະວັງໃນການດຳລົງຊີວິດ ກໍຄືການກິນແລະດື່ມເນາະ. ຄືວ່າໜ້າທີ່ທັງສາມນີ້ຂອງລະບົບຂັບຍ່ອຍນີ້ຄື ໜຶ່ງ ນີ້ແມ່ນການຫົດຕົວຂອງກ້າມຂອງລະບົບລະລາຍ ຈະມີການຫົດຕົວ ແລະ ອ່ອນຕົວ. ສອງ ໃນການຫຼັ່ງສານທີ່ເປັນຍ່ອຍອາຫານກໍຈະມີການບົກຜ່ອງ. ບັນຫາທີສາມກໍຄືການດູດຊຶມຈະມີການຫຼຸດລົງໃນກຸ່ມຜູ້ທີ່ມີອາຍຸສູງໂດຍທົ່ວໄປ. ສະນັ້ນ ເມື່ອທີ່ມີປາກົດການຢ່າງນີ້ກໍຕາມ ແລ້ວມັນຈະມີບັນຫາທາງດ້ານອາການທີ່ເກີດຂຶ້ນຂອງກຸ່ມທີ່ມີອາຍຸສູງ ເຊັ່ນ ຜູ້ທີ່ອາດຈະມີອາການຫາຍໃຈບໍ່ອອກເນາະ ຫາຍໃຈບໍ່ອອກ. ແລ້ວເປັນຫຍັງຈຶ່ງມີອາການນີ້? ສິ່ງເຫຼົ່ານີ້ມັນເອີ້ນວ່າການອ່ອນຕົວຂອງລະບົບກ້າມມື່ນຂອງລະບົບເສັ້ນທາງລະລາຍມີການອ່ອນຕົວ ເວລາທີ່ເຮົາຮັບປະທານການກືນ ເຮັດໃຫ້ກ້າມຫັ້ນປະສົມປະສານລະຫວ່າງຫຼອດລົມກັບຫຼອດອາຫານປະສານສົມທົບກັນຢ່າງບໍ່ຄ່ອງແຄ້ວ ແລະ ຈະມີການເຮັດໃຫ້ການຫາຍໃຈຂຶ້ນມາທີ່ມີຄວາມລຳບາກ. ອັນນັ້ນເປັນກົນໄກທີ່ຈະເກີດຂຶ້ນເນາະ. ແລະ ບັນຫາອື່ນອີກຈະມີການເອີ້ນວ່າໄຫຼຍ້ອນຂອງສານອາຫານ ຍ້ອນວ່າທີ່ວ່າການທີ່ບີບຮັດໃຫ້ອາຫານລົງສູ່ຕາມເສັ້ນທາງຂອງລະບົບລະລາຍບໍ່ສາມາດໄດ້ດີ ແລະ ມັນເຮັດການໄຫຼຍ້ອນຂຶ້ນມາ ເຮັດໃຫ້ຜູ້ມັນມັກຈະສະເອາະ ແລະ ມັກໄອເນາະ. ອັນນີ້ເປັນປາກົດການອັນໜຶ່ງ. ດຽວໆ ທ້າຍໆ ຈຶ່ງຊິວ່າວິທີຈະປ້ອງກັນຄືຢ່າງໃດ. ອັນນີ້ບອກວ່າປາກົດການໂດຍສະລີລະໂດຍທົ່ວໄປ. ບັນຫາທີ່ຕໍ່ໄປກໍຄືກະເພາະອາຫານຂອງກຸ່ມອາຍຸສູງ ມັນຈະມີການຢ່ອນຍານເນາະ ກໍຄືວ່າ ອັນນີ້ກໍເປັນກົດເກນຄືກັນເນາະ. ຜິວໜັງຕ່າງໆ ມັນກໍຢ່ອນ ຢູ່ທາງໃນກໍຢ່ອນຍານຄືກັນ ເນື່ອງຈາກຄວາມແກ່ຊະລາ. ປາກົດການນີ້ກໍພົບຢູ່ໃນໜຶ່ງສ່ວນສາມຂອງກຸ່ມຜູ້ທີ່ມີອາຍຸສູງ ໂດຍສະເພາະອາຍຸທີ່ 70 ກວ່າປີຂຶ້ນເມືອຈະມັກພົບເນາະ. ອັນນີ້ກໍເປັນປາກົດການໜຶ່ງ. ອັນທີ່ຕໍ່ໄປແມ່ນການສູນເສຍຄວາມຢາກ ເສຍລົດຊາດເນາະ ຂອງກຸ່ມຜູ້ທີ່ມີອາຍຸສູງ. ອັນນີ້ກໍອະທິບາຍໄດ້ງ່າຍ ເພາະວ່າຕ່ອມຕ່າງໆ ຕ່ອມນ້ຳລາຍ ຕ່ອມຕ່າງໆ ທີ່ມັນກໍອ່ອນຕົວລົງ ເຮັດໃຫ້ຄວາມລົດຄວາມແຊບຕ່າງໆ ກໍມີລັກສະນະທີ່ບົກຜ່ອງເນາະ ແລະ ຕື່ມໃສ່ສະພາບທາງຈິດ ແລ້ວກໍອາການທີ່ນອນບໍ່ຫຼັບຕ່າງໆ ສົມຄວນເນາະ ຈະເຮັດໃຫ້ເຮົາ ເຮັດໃຫ້ເສຍລົດຊາດ. ອັນທີ່ສຳຄັນກໍຄື ຜູ້ທີ່ມີອາຍຸສູງ ຄືໄດ້ເວົ້າມາ ແຂ້ວງໍ ແຂ້ວສ່ວນຫຼາຍກໍລ່ອນ. ສະນັ້ນ ຄັນແຂ້ວບໍ່ຄົບບໍ່ຖ້ວນ ແຂ້ວລະ ສູນເສຍແຂ້ວ ການຫຍ້ຳກໍຈະບໍ່ສະດວກ ແລະ ການຍ່ອຍມັນກໍຈະມີຄວາມລຳບາກ. ອີກປະການໜຶ່ງແມ່ນແຜໃນກະເພາະເນາະ. ແຜໃນກະເພາະນີ້ຄືວ່າ ຄືໄດ້ເວົ້າມາຂ້າງເທິງ ເຫດຜົນນັ້ນກໍເຮັດໃຫ້ບັນດາເຊື້ອແບັກເທີເຣຍ ສຳລັບຜູ້ສູງມັກຊຶມເຊື້ອຫຼາຍເນາະ ຊຶມເຊື້ອໃນກະເພາະ ເຮັດໃຫ້ການແຜນີ້ຈະເກີດຂຶ້ນ. ສະນັ້ນ ເຮົາຕ້ອງໄດ້ກວດເຊັກ. ອັນນີ້ບັນຫາທີ່ສຳຄັນ ມັນເປັນບັນຫາທີ່ຕ້ອງເອີ້ນວ່າສັບສົນ ແລ້ວກໍຕ້ອງໄປພົບແພດພົບໝໍ. ອີກປະການໜຶ່ງແມ່ນໜິ້ວເນາະ ໜິ້ວໃນບີ ໜິ້ວໃນຖົງບີເນາະ. ອັນນີ້ຈະມັກເກີດໃນຜູ້ທີ່ມີອາຍຸສູງ ແລ້ວຄັນວ່າໜິ້ວ ມີໜິ້ວເມື່ອໃດ ມັນກໍເຮັດການກີດກັ້ນຂອງລະບົບລະລາຍເປັນຖານຕັນທໍ່ນ້ຳບີ ເຮັດໃຫ້ການຍ່ອຍ ການສະຫຼາຍອາຫານມີບັນຫາ. ອີກຢ່າງໜຶ່ງ ທ້ອງຜູກເນາະ ຖ່າຍຍາກ ອັນນີ້ກໍມັກພົບເນາະ ທ້ອງຜູກຖ່າຍຍາກ ຊິແມ່ນເນື່ອງຈາກກ້າມຂອງລຳໄສ້ສ່ວນລ່າງທີ່ມີບັນຫາເນາະ ເປັນທ້ອງຜູກ. ທັງໝົດບັນຫານີ້ຈະແກ້ຄືຈັ່ງໃດ? ສະນັ້ນກໍຄິດວ່າມີແຕ່ແນວດຽວ ໜຶ່ງ ຮັກສາສຸຂະພາບ ທັງແຂ້ວ ທັງຟັນ ແລ້ວກໍການກິນດື່ມອາຫານນີ້ ເປັນຕ້ອງກິນອາຫານທີ່ມັນຍ່ອຍງ່າຍ ຫຼີກລ່ຽງກິນຫຼາຍເກີນໄປເນາະ ກິນອາດຈະເປັນຫຼາຍຄາບຕໍ່ມື້ ຄືທ່ານໝໍໄດ້ບອກມາໃນເບື້ອງຕົ້ນແລ້ວເນາະ ຫຼີກລ່ຽງທີ່ອາຫານເຄັມ ແລະ ມີໄຂມັນ ແລ້ວກໍອາດຈະເປັນອອກກຳລັງກາຍເນາະ ອອກກຳລັງກາຍກໍຈະເຮັດໄປແຕ່ເນີນໆເນາະ. ອັນນັ້ນກໍຄືບັນດາບັນຫາປັດໄຈທີ່ມັກພົບໃນຂອງຜູ້ສູງອາຍຸ. ສະນັ້ນຝາກຄວາມຮູ້ພື້ນຖານເບື້ອງຕົ້ນ ເພື່ອໃຫ້ນ້ອງນຸ່ງລູກຫຼານ ຫຼືວ່າຜູ້ໃກ້ຊິດດູແລສຸຂະພາບຂອງຄົນເຖົ້າຄົນແກ່ປະຈຳບ້ານ ໃຫ້ມີອາຍຸຍືນ ໃຫ້ມີສຸຂະພາບແຂງແຮງ. ຂໍຂອບໃຈທຸກທ່ານທີ່ຮັບຊົມໃນຄລິບຂອງແອັບລາວເຮລໃນຄັ້ງນີ້. ນັດພົບໃໝ່ໃນຄັ້ງໜ້າ. ຂໍຂອບໃຈ.